ອຸຈຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສາຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ບາຫຸງ ສະຫັດສະມະທິເມຕິຕັງ ສະພຸດທັດສະ ສິລິເມຂະລັງ ມຸທິຕະໂຄລະສະເສນະ ມາລັງ ທານັງ ທິທຳມາວິທິນາ ສິດຖະວາ ມຸນິນໂທ ຕັງ ເຕຊະສາ ພະວັນຕຸເມ ຊະຍະມັງຄະລານິ ມາລາທິເລກະມະທິໂມ ສິດຕະສາ ພະລາທິໂຄ ລະພະນາ ທຳມະກາຕະຍັກຂັງ ຂັນຕິສຸທັນຕາ ວິທິນາ ສິດຖະວາ ມຸນິນໂທ ຕັງ ເຕຊະສາ ພະວັນຕຸເມ ຊະຍະມັງຄະລານິ ມາລາທິເລກະຈະວະລາທິ ອາຍະພຸດທັງ ຍະມັງຄະລານິ ດຸກກາທິ ວິມຸດສັນຕິ ສຸດທາຕັງ ພຣຳມັງ ວິໂສດທິ ສຸດທິງ ວິທິປະສາທິ ຍານະຍານະກະເທນະ ວິທິນາ ຈິຕະວາ ມຸນິນໂທ ຕັງ ເຕຊະສາ ພະວັນຕຸ ເສ ຊະຍະມັງຄະລານິ ເອຕາປິ ໂຫຕະ ຊະຍະມັງຄະລາ ອັດຖະກະຖາ ໂຍ ວາຈະໂຍ ທິນນະທິນເນ ຈະລະເຕ ມະຕັນເຕ ຫິຕະວາ ອະເນກາ ວິວິທາ ວິຈຸປາທະວາ ວິໂມກຂັງ ສຸຂັງ ອະທິກະມາຍະ ນະໂລ ສະພັນໂຍ ມະຫາກາລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປຸເຣຕະວາ ປາລະມີ ສັມປະປະໂຕ ສຳໂພທິມຸດຕະມັງ ເອເຕນະ ສັດຈະວັດເຈນະ ໂຫນຕຸ ເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເທວະ ຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຊິຕາ ປະລັງເກ ສີເສ ປະທະວິພູທະເລ ອະພິເສເກ ສັບພະພຸດທານັງ ອະປະ ະ ວັນໂນ ຈະ ໂພຄັງ ວຸດທິ ຈະ ຍະສະວາ ພະຄະວາ ສັດທາ ອາຍຸ ພະລະ ວິທິ ວັນຕຸ ເຕ ພະວັນຕຸ ສັບພະ ມັງຄະລັງ ຣັກຂັນຕຸ ສັບພະ ເທວະຕາ ສັບພະພຸດທານຸພາເວນະ ສະທາ ວັນຕຸ ເຕ ພະວັນຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດທິ ພະວັນຕຸ ເຕ ພະວັນຕຸ ສັບພະມັງຄະລັງ ຣັກຂັນຕຸ ສັບ ໄດ້ອະນຸໂມທະນາບຸນກຸສົນນຳພໍ່ແມ່ຄູບາອາຈານ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ ວິປັດຕິປະຕິປະຫາຍະ ສັບພະສຳປັດຕິສິດທິຍາ ສັບພະທຸກຂະວິນາສາຍະ ປະລິດຕັງ ບຣູຕະມັງຄະລັງ. ວິປັດຕິປະຕິປະຫາຍະ ສັບພະສຳປັດຕິສິດທິຍາ ສັບພະພະຍາວິນາສາຍະ ປະລິດຕັງ ບຣູຕະມັງຄະລັງ. ວິປັດຕິປະຕິປະຫາຍະ ສັບພະສຳປັດຕິສິດທິຍາ ສັບພະໂລຄາວິນາສາຍະ ປະລິດຕັງ ບຣູຕະມັງຄະລັງ. ສາ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຂະໂຕ. ອະພິທຳບົດສູດທີ່ເພິ່ນຍົກຂຶ້ນມາ ເອີ້ນວ່າ ສັບພະປາປັດສະອະກະລະນັງ. ເພິ່ນເອີ້ນວ່າການບໍ່ເຮັດບາບ ຫຼື ເຮັດຄວາມຊົ່ວທັງຫຼາຍທັງປວງນັ້ນ. ກຸສະລະສຸປະສຳປະທາ ການເຮັດບຸນເຮັດຄຸນງາມຄວາມດີໃຫ້ເຖິງພ້ອມເດີ. ສະຈິດຕະປະລິໂຍທະປານັງ ການຊຳລະຈິດໃຈຂອງເຮົາໃຫ້ຂາວສະອາດຜ່ອງໃສ. ເອຕະມັງຄະລະມຸດຕະມັງ ຫຼື ເປັນການເອີ້ນວ່າໄດ້ຟັງບົດທຳມະເທດສະໜາຂອງພະພຸດທະເຈົ້າ ທີ່ເປັນມົງຄຸນອັນສູງສຸດ. ມື້ນີ້ເປັນການລະນຶກເຖິງຄຸນຂອງພະພຸດທະເຈົ້າ, ລະນຶກເຖິງພະທຳຄຳສັ່ງສອນຂອງເພິ່ນ, ໄດ້ລະນຶກເຖິງພະອະລິຍະສົງ ເຊິ່ງເປັນສົງສາວົກຂອງພະຜູ້ມີພະພາກເຈົ້າ. ປຽບສະເໝືອນວ່າລູກຫຼານຂອງຍາແມ່ລັດສະໝີ ພັດທະລັງສີ ໄດ້ນ້ອມບູຊາເອີ້ນວ່າຄຸນພະມານດາ, ຄຸນຂອງແມ່ຜູ້ບັງເກີດເກົ້າ. ພາສາສັບເຮົາວ່າ ມີແມ່ ເຮົາຈຶ່ງໄດ້ມາຢູ່ໃນຜືນພິພົບນີ້. ຖ້າບໍ່ມີແມ່ ເຮົາກໍບໍ່ມີໂອກາດທີ່ໄດ້ມາຢູ່ໃນຈຸດນີ້. ສະນັ້ນຖືວ່າບຸນຄຸນຂອງແມ່ ເພິ່ນຈຶ່ງເອີ້ນວ່າເທົ່າຟ້າ ແລະ ແຜ່ນດິນ. ມື້ນີ້ເປັນການລະນຶກເຖິງຄຸນງາມຄວາມດີຂອງຍາແມ່ລັດສະໝີ ພັດທະລັງສີ ເພິ່ນສ້າງຄຸນປະໂຫຍດອັນໃຫຍ່ຫຼວງໃຫ້ກັບລູກກັບຫຼານ ກັບບ້ານກັບເມືອງ ໃຫ້ກັບປະເທດຊາດ ໂດຍສະເພາະການອົບຮົມສັ່ງສອນລູກຫຼານກຸນລະບຸດ ທັງລູກຊາຍ ທັງລູກສາວ ລູກໃພ້ ລູກເຂີຍ ຕະຫຼອດມາ. ເຖິງວ່າຄອບຄົວຈະຢູ່ໃກ້ຊິດຕິດແທດ ໄດ້ຮັບຄວາມອົບອຸ່ນທາງດ້ານຈິດໃຈສະໝ່ຳສະເໝີ ສະເໝີຕົ້ນສະເໝີປາຍ ຈາກນ້ອຍຈົນໃຫຍ່ ຈາກໃຫຍ່ຮອດໄວ ສູ່ການສ້າງຄອບຄົວເປັນພື້ນຖານ ບັນທັດຖານ ທີ່ບົ່ງບອກວ່າຄຸນງາມຄວາມດີຂອງແມ່ນັ້ນ ປຽບສະເໝືອນກັບວ່າກວ້າງໃຫຍ່ໄພສານ ເທົ່າຟ້າເທົ່າແຜ່ນດິນ. ຄວາມໝາຍໃນທີ່ນີ້ຄືເຮົາຈະເຫັນການປະພຶດປະຕິບັດຂອງຍາແມ່ເພິ່ນ ແລະ ເຮົາຈະເຫັນລູກຫຼານ ໂດຍສະເພາະທີ່ໄດ້ຜູກພັນຕິດພັນກັບວັດລາວພຸດທາລາມແຫ່ງນີ້ ແລ້ວກໍວັດອື່ນໆທີ່ຍາແມ່ລັດສະໝີ ພັດທະລັງສີ ໄດ້ແຜ່ເຈືອຈານວັດຖຸໄທຍະທານ ບໍ່ວ່າຖວາຍວັດຖຸສິ່ງຂອງຕ່າງໆ ເປັນພະພຸດທະຮູບ ເປັນຄ້ອງ ເປັນລະຄັງຕ່າງໆ ທີ່ເພິ່ນໄດ້ຖວາຍໄວ້ອາຮາມຕ່າງໆ ວັດຕ່າງໆ ຢູ່ໃນປະເທດສະຫະລັດອາເມລິກາ ແລະ ກໍຢູ່ຕ່າງປະເທດ. ອັນນີ້ຖືວ່າເປັນສິ່ງທີ່ເຮັດ ເອີ້ນວ່າບົ່ງບອກວ່າຄຸນງາມຄວາມດີຂອງການສ້າງກອງບຸນກອງກຸສົນຕ່າງໆ ຈະມີເຄື່ອງການຖວາຍ ປຽບສະເໝືອນກັບວ່າເຄື່ອງກິຍາບູຊາ ນ້ອມຖວາຍ ເຮົາເຫັນກັນ ແຕ່ເຮົາກໍເຮັດ ເຮົາກໍປະພຶດປະຕິບັດມາຢູ່ເນືອງນິດ ຕິດຕໍ່ກັນມາເລື້ອຍໆ. ສະນັ້ນຈະເອີ້ນວ່າ ບຸນກຸສົນຄຸນງາມຄວາມດີທີ່ຮັບມໍລະດົກອັນລ້ຳຄ່າມາຈາກພໍ່ຈາກແມ່ ຈາກບັນພະບຸລຸດ ເຮົາບໍ່ໄດ້ລະຮີດໃຫ້ໝອງ ບໍ່ໄດ້ລະຄອງໃຫ້ເສົ້າ. ເຮົາຈື່ຈຳຄຳເວົ້າຂອງພໍ່ຂອງແມ່ ຂອງພໍ່ເຖົ້າແມ່ເຖົ້າ ຮູ້ຈັກນົບ ຮູ້ຈັກໄຫວ້ ຮູ້ຈັກກາບ ຮູ້ຈັກສົມມາຄາລະວະ ຮູ້ທີ່ໄປທີ່ມາ ຮູ້ສູງຮູ້ຕ່ຳ. ອັນນີ້ປຽບສະເໝືອນກັບວ່າພໍ່ແມ່ນັ້ນບົ່ມນິໄສໃຈຄໍ ເບິ່ງຄວາມຮູ້ສຶກນຶກຄິດ ຝາກໄວ້ໃຫ້ພວກເຮົາທີ່ເປັນລູກເປັນຫຼານ ໄດ້ສືບຕໍ່ເຈດຕະນາລົມ ຄືຄຸນງາມຄວາມດີຂອງພໍ່ຂອງແມ່. ປຽບສະເໝືອນທຳມະຂອງພະພຸດທະເຈົ້າ ເພິ່ນຈະເອີ້ນວ່າບຸນຄຸນຂອງພໍ່ແມ່ນັ້ນຍິ່ງໃຫຍ່ ໃຫຍ່ກວ່າທຸກສິ່ງທຸກຢ່າງ ເໜືອທຸກສິ່ງທຸກຢ່າງ ເພາະເພິ່ນໃຫ້ມາທຸກຢ່າງກັບເຮົາ. ສະນັ້ນຈະເອີ້ນວ່າອາການຮ່າງກາຍທຸກຢ່າງທີ່ໄດ້ຮັບມາຈາກເພິ່ນທັງໝົດ 32 ຢ່າງ ໃຫ້ມາເຮັດຄຸນງາມຄວາມດີ ໄດ້ກາບ ໄດ້ໄຫວ້ ໄດ້ນົບເຄົາລົບຢຳແຢງ ເພິ່ນເອີ້ນວ່າສະແດງຄວາມກະຕັນຍູກະຕະເວທິຕາຄຸນແລ້ວ. ອັນທີ່ເຮົາເຫັນ ຄືເຮົາໄດ້ເຫັນດ້ວຍຕົວເອງ ອັນສຳຜັດໄດ້ສຳຜັດດ້ວຍຕົວເອງ ບໍ່ແມ່ນຈິນຕະນາການຄືຄິດເອົາ ບໍ່ແມ່ນ ໄດ້ມາເຮັດ ໄດ້ມາເຫັນ ໄດ້ຍົກໃສ່ເກົ້າເທົ້າໃສ່ຫົວ ປັດຕະອະນຸໂມທະນາໄມ ຍົກຂຶ້ນໃສ່ເໜືອເກົ້າ ເໜືອກະໝ່ອມ ເໜືອເກສາ ພາສາເຮົາກໍສຸດສອກ ເໜືອສອກ ເໜືອປາຍມື ຍົກຂຶ້ນມາເໜືອຫວ່າງຄິ້ວ ເອີ້ນວ່າຫວ່າງເກສາຄິ້ວຂອງເຮົາ ຈົນລົງມານົບຫວ່າງເອິກຂອງເຮົາ ປຽບສະເໝືອນຄືກັນກັບເຮົາໄດ້ນ້ອມຖວາຍດອກບົວບານ ຄວາມເບັ່ງບານ ຄວາມຊື່ນອົກຊື່ນໃຈ ດີອົກດີໃຈ ຄວາມພໍໃຈ ຄວາມສຸກໃຈ ທີ່ເຮົາໄດ້ຮັບທັງໝົດນັ້ນ ປຽບສະເໝືອນກັບວ່າຂອງກິນຂອງທານ ເຂົ້ານ້ຳໂພຊະນະ ອາຫານຫວານຄາວ ປະທູບປະທີບ ເຄື່ອງຄັນທະລົດສະຂອງຫອມ ທີ່ຍົກຍໍມາທັງໝົດມາລວມໃສ່ໃນຂັນ ໃນໂອອັນດຽວກັນ ມີຄວາມປຽບສະເໝືອນວ່າ ຄວາມຈົບຄວາມງາມຂອງມື 10 ນິ້ວ ທີ່ນົບປຽບສະເໝືອນດອກບົວບານ ປຽບສະເໝືອນໄດ້ລະນຶກເຖິງພະພຸດທະເຈົ້າ. ພະພຸດທະເຈົ້າມາຢູ່ກັບເຮົາ ເຮົາຈະນັ່ງຢູ່ທິດໃດ ທິດເໜືອ ທິດໃຕ້ ຕາເວັນອອກ ຕາເວັນຕົກ ພະພຸດທະເຈົ້າເພິ່ນຢູ່ກັບເຮົາ. ເຮົາກາບທິດໃດກໍຖືກພະພຸດທະເຈົ້າ ທິດທັງສີ່. ສະນັ້ນຈຶ່ງເອີ້ນວ່າ ຄວາມເບັ່ງບານຂອງຈິດໃຈຂອງເຮົາ ປຽບສະເໝືອນກັບວ່າ ອາຫານຫວານຄາວ ວັດຖຸ ຈະຕຸປັດໄຈຕ່າງໆ ທີ່ເຮົາຍົກມານັ້ນ ປຽບສະເໝືອນຄວາມເບີກບານ ຄວາມຊື່ນບານ ຈະອະທິຖານຈິດແບບໃດແບບໃດ ຕາມຄວາມເຮົາເຂົ້າໃຈ. ເຂົ້າໃຈເອີ້ນວ່າຄືກັນ ຫຼື ແຕກຕ່າງກັນ. ສະຫຼຸບລວມມາທັງໝົດຄືເຂົ້າໃຈແບບດຽວກັນ ຄືຄຸນງາມຄວາມດີ. ສະແດງຄວາມດີໃຈທັງໝົດທີ່ໄດ້ມາ ທັງໝົດປຽບສະເໝືອນດອກບົວກຳລັງເບັ່ງບານ. ຈິດໃຈຂອງເຮົາເຊັ່ນດຽວກັນ, ຖ້າຈິດໃຈຂອງເຮົາເບັ່ງບານແລ້ວ, ເຮົາອະທິຖານຈິດແບບໃດ, ສົ່ງບຸນສົ່ງກຸສົນໄປໃຫ້ຜູ້ໃດ, ຜູ້ນັ້ນຍ່ອມໄດ້ຮັບ. ເອີ້ນວ່າຂະນະທີ່ຈິດໃຈຂອງເຮົາສະຫງົບ, ງຽບ, ເບີກບານ, ເອີ້ນວ່າປື້ມປີຕິອົກ ປື້ມປີຕິໃຈ, ເອີ້ນວ່າສິ່ງທັງຫຼາຍທັງປວງເຫຼົ່ານັ້ນ ຈະໄປຮອດໄປເຖິງບຸກຄົນທີ່ເຮົາຄິດຮອດຄິດເຖິງ. ໂດຍສະເພາະມື້ນີ້ ຍາແມ່ລັດສະໝີ ພັດທະລັງສີ ເຫັນລູກເຫັນຫຼານ ເຫັນຍາດຕິທຳ ມາເຮັດບຸນສົ່ງໄປຫາ ສົ່ງພາລະໄປໃຫ້. ຄວາມດີອົກດີໃຈ ຄວາມຊື່ນອົກຊື່ນໃຈຂອງພວກເຮົາ ປຽບສະເໝືອນກັບວ່າ ຍາແມ່ນັ້ນເພິ່ນມີຄວາມເບີກບານ ດີໃຈທີ່ເຫັນລູກເຫັນຫຼານໄດ້ເຮັດບຸນເຮັດກຸສົນ ໄດ້ສົ່ງບຸນອຸທິດໄປໃຫ້. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເພາະວ່າທຸກໆຄົນມີຄວາມຕັ້ງໃຈທີ່ມາເຮັດບຸນ ມາຮ່ວມອະນຸໂມທະນາບຸນ ໄດ້ສົ່ງບຸນໄປຫາເພິ່ນ. ຖືວ່າທຸກໆຢ່າງນັ້ນເປັນການເລັ່ງຈິດ ໃຫ້ຈິດເຖິງຈິດ ໃຈເຖິງໃຈ ທຸກຢ່າງ ເອີ້ນວ່າຈະມີຂອງກິນ ຈະໜ້ອຍຈະຫຼາຍ ທຸກຢ່າງສຳຄັນທີ່ຈິດໃຈຂອງເຮົາ. ຖ້າຈິດໃຈຂອງເຮົາເບີກບານສ່ຳໃດກໍສ່ຳນັ້ນ. ອົງສົມເດັດພະສຳມາສຳພຸດທະເຈົ້າ ເພິ່ນຈະປະທັບນັ່ງ ປະທັບຢືນ ປະທັບນອນ ສະເດັດເຄື່ອນໄຫວຕ່າງໆ ຈະມີດອກບົວບານມາຮອງຮັບ. ເພິ່ນເອີ້ນວ່າ ຈິດຂອງເພິ່ນວ່າງເປົ່າຕະຫຼອດເວລາ. ຕາບໃດສັນໃດ ຖ້າພວກເຮົາທ່ານທັງຫຼາຍບໍ່ມີຄວາມວຸ່ນວາຍໃນຈິດໃຈແລ້ວ, ຖືວ່າຕອນນັ້ນເຮົາຈະມີຄວາມສຸກ, ເອີ້ນວ່າຢູ່ໃນສະຫວັນ, ແລ້ວກໍຢູ່ໃກ້ທີ່ສຸດຄືພະນິບພານ. ສະຫວັນກໍຢູ່ກັບເຮົາ, ນິບພານກໍຢູ່ກັບເຮົາ. ຢູ່ບ່ອນໃດ? ຢູ່ບ່ອນຈິດຂອງເຮົາວ່າງ, ໃຈຂອງເຮົາວ່າງ. ວ່າງສັນໃດ ເອີ້ນວ່າສະຫວັນມາ, ນິບພານມາ. ຖ້າເກີດຄວາມວຸ່ນວາຍ ກໍຖືວ່າ ເອີ້ນວ່າທຸກຢ່າງນັ້ນຈະປາດຖະໜາ ຈະສຳເລັດຊ້າ. ຖ້າຄວາມປາດຖະໜາສຳເລັດໄວ, ທຸກຢ່າງກໍໄປເຖິງຈຸດໝາຍປາຍທາງໄວ. ອະທິຖານຈິດກ່ຽວກັບເລື່ອງການໄດ້ຖວາຍວັດຖຸສິ່ງຂອງຂອງພາຍທາງນອກ, ເຮົາກໍໄດ້ຈັບ ໄດ້ບາຍ ໄດ້ສຳຜັດ ຮູ້ດ້ວຍຕົວເອງ. ຂອງພາຍໃນຄືສຳຜັດແລ້ວ, ຈິດໃຈຂອງເຮົາເຢັນ ວ່າງ ມີຄວາມສຸກ ປີຕິໃຈຢູ່ຕະຫຼອດເວລາ. ເພິ່ນຈະເອີ້ນວ່າບຸນນັ້ນຍ່ອມນຳມາເຊິ່ງຄວາມສຸກ ຄວາມສະຫງົບຈິດໃຈຂອງເຮົາ. ອັນນີ້ຖືວ່າເຮົາໄດ້ເຮັດຢ້ຽມຢ່າງ, ໄດ້ເຮັດເປັນແນວທາງຂອງການຈະດຳເນີນຊີວິດແຕ່ລະມື້ ແຕ່ລະມື້ຂອງເຮົາ. ເຮົາບໍ່ຮູ້ວ່າມື້ອື່ນຊິເປັນແນວໃດ. ຂໍໃຫ້ເຮົາມີໂອກາດເຮັດມື້ນີ້ໃຫ້ດີທີ່ສຸດ. ມື້ວານນີ້ເຮົາຮູ້ຈັກ, ມື້ນີ້ກຳລັງເຮັດຢູ່, ມື້ອື່ນເຮົາບໍ່ຮູ້ວ່າຊິເປັນແນວໃດ. ສະນັ້ນປຽບສະເໝືອນວ່າ ສະຫວັນກໍມີ, ນິບພານກໍມີ. ສະຫວັນກໍຄືມື້ນີ້, ນິບພານກໍຄືມື້ອື່ນ. ອະດີດຜ່ານມາ ພະພຸດທະເຈົ້າຈະເອີ້ນວ່າ ເຮົາຈະຮູ້ຈັກທຸກຢ່າງໄດ້ດ້ວຍອະດີດ, ຈະຮູ້ຈັກທຸກຢ່າງໄດ້ຍ້ອນປັດຈຸບັນ, ຮູ້ທຸກຢ່າງໄດ້ຍ້ອນອະນາຄົດ. ສະນັ້ນຈະເອີ້ນວ່າ ອະດີດ ປັດຈຸບັນ, ອະນາຄົດ ມັນຈະຢູ່ຄຽງຄູ່ກັນ. ປຽບສະເໝືອນກັບວ່າ ມື້ວານນີ້ເຮົາຮູ້ຈັກ, ມື້ນີ້ເຮົາກໍຕ້ອງຮູ້, ມື້ອື່ນຊິເປັນແນວໃດ, ມື້ນີ້ຕ້ອງເຮັດດີທີ່ສຸດກັບຊີວິດ. ຊີວິດຂອງຄົນເຮົາຈະມີຄ່າຢູ່ທຸກລົມຫາຍໃຈ. ຖ້າລົມຫາຍໃຈຂອງເຮົາມີຄວາມສຸກ, ການປະພຶດປະຕິບັດທຸກສິ່ງຢ່າງກໍຈະສຳເລັດຕາມຄວາມປາດຖະໜາຂອງພວກເຮົາທ່ານທັງຫຼາຍ. ມື້ນີ້ການບຳເພັນບຸນສ້າງມະຫາກຸສົນ, ທຳບຸນໃສ່ບາດ, ຖວາຍພັດຕາຫານ, ໄດ້ຖວາຍກອງອັດຖະ, ໄດ້ຖວາຍຕົ້ນກາລະພຶກ, ພາເຂົ້າຈິບ, ຈະຕຸປັດໄຈ, ວັດຖຸໄທຍະທຳ, ໄທຍະທານ ທັງຫຼາຍທັງປວງ. ອັນທີໜຶ່ງ ໄດ້ຖວາຍ ເອີ້ນວ່າ ກິລະນະທານັງ ເຄື່ອງນຸ່ງຫົ່ມຄືກອງອັດຖະ, ຈະມີຜ້າໄຕຈີວອນ, ຈະມີເຄື່ອງ ເອີ້ນວ່າສຳລັບເຄື່ອງບໍລິການ, ບໍລິຫານ, ບໍລິຂານ ສຳລັບການໃຊ້ສອຍສຳລັບພະສົງ, ມີບາດ, ມີມີດແຖ, ມີເຂັມ, ມີດ້າຍ, ມີຜ້າຕອງນ້ຳ, ເອີ້ນວ່າສີ່ຢ່າງໃນຫ້າກັບບາດ. ຜ້າສາມຜືນ ມີຜ້າສັງຄາ, ຜ້າຄຸມ, ຜ້າສະບົງ, ລວມໃສ່ກັນເອີ້ນວ່າອັດຖະ, ແປວ່າແປດ, ແປດຢ່າງ. ແຕ່ເຮົາກໍມີເຄື່ອງບໍລິຂານບໍລິວານຕ່າງໆທີ່ເພີ່ມເຕີມ, ມີ ເອີ້ນວ່າເຄື່ອງກິນ, ເຄື່ອງໃຊ້, ເຄື່ອງນຸ່ງຫົ່ມຕ່າງໆ, ອຸປະໂພກບໍລິໂພກຕ່າງໆຢູ່ໃນຫັ້ນ. ສະນັ້ນຈຶ່ງເອີ້ນວ່າກອງອັດຖະ ເປັນການໄດ້ຖວາຍໄວ້ໃຫ້ກັບພະພຸດທະສາສະໜາ, ຖວາຍແດ່ຄູບາອາຈານ. ສິ່ງທີ່ໄດ້ຮັບທັງໝົດກໍຄືເຄື່ອງໃຊ້ສອຍທີ່ຈຳເປັນສຳລັບພະສົງ ຈະໃຊ້ຢູ່ຕະຫຼອດ, ຜ້ານຸ່ງຕະຫຼອດ, ບາດສຳລັບບິນທະບາດຕະຫຼອດ, ເຄື່ອງຢູ່ໃນບາດສຳລັບໃຊ້ສອຍ, ຜ້າຂາດຕ້ອງມີເຂັມມີດ້າຍຫຍິບ, ຜ້າຕອງນ້ຳສຳລັບຕອງນ້ຳສະອາດ ເອີ້ນວ່າສັນດື່ມ, ມີດແຖສຳລັບແຖຜົມທຸກໆເດືອນ. ອັນນີ້ຖືວ່າຈຳເປັນ. ຜ້ານຸ່ງຫົ່ມສຳລັບກັນຮ້ອນ, ກັນແດດ, ກັນຝົນ, ກັນໜາວ, ທຸກຢ່າງສາລະພັດໃຊ້ສຳລັບພະສົງ. ສະນັ້ນເອີ້ນວ່າສິ່ງທີ່ຈຳເປັນສຳລັບຖວາຍພະ. ສຳລັບທີ່ຢູ່ທີ່ນອນ, ອາຫານຫວານຄາວຕ່າງໆ, ອັນນັ້ນເປັນການນຳໃຊ້ປະຈຳວັນແຕ່ລະມື້ແຕ່ລະມື້. ການທີ່ຢູ່ ຈຶ່ງເອີ້ນວ່າປັດໄຈສີ່ ຄືໄດ້ຖວາຍກິລະນະທານັງແລ້ວ, ໄດ້ຖວາຍປິນດະປາຕັງ ອາຫານບິນທະບາດຕ່າງໆ, ໄດ້ຖວາຍເສນາສະນະ ທີ່ຢູ່ທີ່ອາໄສ ກຸຕິວິຫານ, ໄດ້ຖວາຍຈະຕຸປັດໄຈໂມທະນາສ້າງວັດ ສຳລັບບ່ອນຢູ່ບ່ອນພັກຂອງພະສົງ ສາມະເນນ ຫຼື ພຸດທະບໍລິສັດທີ່ໃຈບຸນມາປະພຶດປະຕິບັດເຮັດບຸນເຮັດກຸສົນ. ອັນທີສີ່ ໄດ້ຖວາຍກິລະນະເພສັດ ວ່ານຢາທານັງ ສຳລັບປົວພະຍາດຕ່າງໆ. ອັນນີ້ຖືວ່າໄດ້ຖວາຍເຊິ່ງປັດໄຈສີ່ທີ່ມີຄົບຢູ່ໃນກອງອັດຖະບໍລິຂານ. ສຳລັບຕົ້ນກາລະພຶກກໍໄດ້ຖວາຍບໍລິຈາກປັດໄຈສົມທົບທຶນ ຖວາຍຄ່ານ້ຳຄ່າໄຟ ຄ່າບໍລິຫານວັດ ສຳລັບວັດເອີ້ນວ່າໄດ້ບູລະນະ ຫຼື ໄດ້ສ້າງວັດ ບູລະນະປະຕິສັງຂອນ ອັນໃດເປ່ເພ ອັນໃດຊຸດໂຊມ ໄດ້ນຳຈະຕຸປັດໄຈນັ້ນມາບູລະນະ ມາສ້າງສາສືບຕໍ່ອາຍຸໄຂພະພຸດທະສາສະໜາ ຫຼື ສະຖານທີ່ໃຫ້ມີຄວາມໝັ້ນຄົງຖະໜົງແກ່ສືບຕໍ່ໄປ. ໄດ້ຖວາຍເອີ້ນວ່າວັດຖຸໄທຍະທານຕ່າງໆ ທີ່ພວກເຮົາທ່ານທັງຫຼາຍໄດ້ເຮັດເບິດທຸກຜູ້ທຸກຄົນໄດ້ຖວາຍໃນມື້ນີ້ ຖືວ່າໄດ້ຖວາຍພຽບພ້ອມທັງໝົດ. ແຕ່ໃນທຳມະຂອງພະພຸດທະເຈົ້າທີ່ຈະນຳໄປປະພຶດປະຕິບັດນັ້ນກໍຄື ອັນທີໜຶ່ງ ໃຫ້ມີຄວາມດຸໝັ່ນຂະຫຍັນພຽນ ອຸດຖານະສຳປະທາ. ອັນທີສອງ ເອີ້ນວ່າໄດ້ມາແລ້ວ ເອີ້ນວ່າດຸໝັ່ນຫາຊັບຫາເງິນຫາຄຳໄດ້ແລ້ວ ຮູ້ຈັກເຊບເງິນແລ້ວ ກໍຮູ້ຈັກອາລັກຂະສຳປະທາ ເຖິງພ້ອມດ້ວຍການເກັບຮັກສາ ຮູ້ຈັກເອົາໄວ້ເປັນທຶນຮອນ ສຳລັບຕໍ່ຊີວິດ ເອົາໄວ້ ເອີ້ນວ່າສຳລັບພະຍາບານ ຄືກັນກັບເຈັບໄຂ້ໄດ້ພະຍາດ ສຳລັບໄດ້ຊື້ຢາເຂົ້າໂຮງໝໍ. ສຳລັບອັນທີສາມ ກໍເອີ້ນວ່າໄດ້ແບ່ງຫັນປັນສ່ວນຄ່າພາສີ ໄດ້ເຮັດບຸນເຮັດທານ ແຈກຈ່າຍວັດຖຸໄທຍະທານ ຊ່ວຍສັງຄົມຕ່າງໆ. ອັນທີສາມ ເອີ້ນວ່າໄດ້ບໍລິຈາກເຂົ້າເປັນການໄດ້ຮູ້ຈັກໝູ່ຈັກພວກເພື່ອນຝູງ ມີສະມາຄົມຕ່າງໆ ທີ່ເຮົາເຮັດຢູ່ໃນປັດຈຸບັນ ເອີ້ນວ່າສັງຄົມຕ່າງໆ ເຮົາກໍມີໂອກາດ ມີໝູ່ມີພວກເພື່ອນຝູງທີ່ດີ ບ່ອນເຮັດວຽກເຮັດງານ ໄດ້ຊ່ວຍເຫຼືອເຊິ່ງກັນແລະກັນ ຊຸມຊົນພີ່ນ້ອງຊາວລາວ ຊາວເອເຊຍ ຫຼື ພີ່ນ້ອງອາເມລິກັນຕ່າງໆ ກໍມີການຊ່ວຍເຫຼືອເຊິ່ງກັນແລະກັນ ແບ່ງສຸກແບ່ງທຸກ ເຮົາຊ່ວຍເພິ່ນ ເພິ່ນຊ່ວຍເຮົາ ກໍຖືວ່າເປັນການໄດ້ມີເພື່ອນຝູງ ເພື່ອນສະຫະທຳມິກທີ່ດີຮ່ວມກັນ. ອັນທີສີ່ ເຮົາກໍຫາລ້ຽງຊີວິດຂອງພວກເຮົາທ່ານທັງຫຼາຍ ທີ່ຖືກຕ້ອງຕາມລໍ ຕາມກົດໝາຍບ້ານເມືອງ ຕາມຮີດຄອງປະເພນີຂອງເຮົາໃຫ້ຖືກຕ້ອງ ເພິ່ນຈະເອີ້ນວ່າ ອຸດຖານະສຳປະທາ ເຖິງພ້ອມດ້ວຍຄວາມດຸໝັ່ນ, ອາລັກຂະສຳປະທາ ເຖິງພ້ອມດ້ວຍການເກັບຮັກສາ, ກັນລະຍານະມິດຕະຕາ ມີໝູ່ພວກເພື່ອນຝູງທີ່ດີ, ສຳມາຊີວິຕາ ຫາລ້ຽງຊີວິດໂດຍທາງທີ່ຖືກຕ້ອງຕາມບ້ານເມືອງ ກົດໝາຍບ້ານເມືອງ ຕາມຮີດຄອງປະເພນີຂອງພວກເຮົາທ່ານທັງຫຼາຍເຄີຍປະພຶດປະຕິບັດມາ. ສະນັ້ນ ມີແຕ່ສີ່ຢ່າງທີ່ທຳມະຂອງພະພຸດທະເຈົ້າ ທີ່ເພິ່ນຕັດເທດສະໜາ ປະໂຫຍດໃນປັດຈຸບັນ ແລະ ປະໂຫຍດໃນອະນາຄົດຕະການຂອງພວກເຮົາທ່ານທັງຫຼາຍ. ຖ້າເຮັດສີ່ຢ່າງນີ້ໄດ້ແລ້ວ ຈະເປັນເສດຖີຕະຫຼອດຊີວິດ, ຈະບໍ່ມີຄວາມວ່າທຸກຈົນ, ຈະຮັ່ງມີ ປຽບສະເໝືອນກັບທາງຍາລຸງຈັນໂທ ເພິ່ນເຄີຍອະທິບາຍເວົ້າເລື້ອຍໆ ບອກເລື້ອຍໆ ທັງດັອກເຕີ ສອງດັອກເຕີ ສາມດັອກເຕີ ຢ່າງໜ້ານີ້ເພິ່ນກະເອີ້ນວ່າເປັນຜູ້ທີ່ເຂົ້າໃຈກ່ຽວກັບການດຳລົງຊີວິດ ໄດ້ພາພວກເຮົາທ່ານທັງຫຼາຍໄດ້ຮູ້ ໄດ້ເຫັນ ໄດ້ເຂົ້າໃຈໃນການດຳເນີນຊີວິດຢ່າງທີ່ຖືກຕ້ອງ. ສະນັ້ນ ເອີ້ນວ່າພີ່ນ້ອງສາທຸຊົນທີ່ໃຈບຸນໃຈກຸສົນທັງຫຼາຍ ທີ່ມີໂອກາດບຳເພັນບຸນກຸສົນຢູ່ເນືອງນິດຕິດຕໍ່ກັນມາ ຈົນພວກເຮົາຮອດອາຍຸປະມານນີ້ ສ່ຳນີ້ 30 40 50 60 70 80 ສຸດທ້າຍຊີວິດຂອງພວກເຮົາຈະເປັນແນວໃດ? ກໍຕ້ອງໄດ້ພິຈາລະນາສິ່ງທີ່ເໝາະສົມ, ສິ່ງທີ່ເປັນໄປໄດ້, ຄວາມຄຽດ ອີ່ຫຍັງຕ່າງໆ ພະຍາຍາມຜ່ອນຄາຍ ຫຼຸດໜ້ອຍຖອຍລົງໃຫ້ໄດ້. ຖ້າເຮົາຫຼຸດໜ້ອຍຖອຍລົງກ່ຽວກັບຄວາມຄຽດໄດ້, ຄວາມສຸກໃຈຈະຄືນມາ, ຄວາມເບີກບານໃຈຈະຄືນມາ, ການປະຄັບປະຄອງຢູ່ແຕ່ລະມື້ແຕ່ລະວັນຈະມີຄວາມສຸກ. ຊີວິດຂອງພວກເຮົາທ່ານທັງຫຼາຍ, ຖ້າເຮົາບໍ່ມີຄວາມຄຽດຫຼາຍ, ບໍ່ມີຄວາມອຸກອັ່ງທາງດ້ານຈິດໃຈຫຼາຍ, ພວກເຮົາຈະຜ່ອນຄາຍໄດ້ດ້ວຍທຳມະຂອງພະພຸດທະເຈົ້າ. ເພິ່ນຈະເອີ້ນວ່າ ການຮັກສາຈິດໃຈຂອງເຮົາໃຫ້ຂາວສະອາດຜ່ອງໃສ ຈະນຳມາເຊິ່ງຄວາມສຸກທີ່ພະພຸດທະເຈົ້າແຕ່ລະພະອົງ ແຕ່ລະພະອົງທີ່ຕັດເທດສະໜາທຳ ດັ່ງທຳມະໃນເບື້ອງຕົ້ນທີ່ອາດຕະມາຍົກຂຶ້ນມາວ່າ ສັບພະປາປັດສະອະກາລະນັງ ການບໍ່ເຮັດບາບທັງຫຼາຍທັງປວງໜຶ່ງ, ກຸສະລະສຸປະສຳປະທາ ການເຮັດບຸນເຮັດກຸສົນໃຫ້ເຖິງພ້ອມໜຶ່ງ, ສະຈິດຕະປະລິໂຍທະປານັງ ການຊຳລະຈິດໃຈຂອງຕົນໃຫ້ຂາວສະອາດ, ເອຕັງພຸດທານະສາສະນັງ ນີ້ແມ່ນຄຳສັ່ງສອນຂອງພະພຸດທະເຈົ້າທັງຫຼາຍ. ໃນທ້າຍທີ່ສຸດແຫ່ງພະທຳມະເທດສະໜາ ຂໍອວຍພອນໃຫ້ແດ່ທ່ານສາທຸຊົນ ທາງຄອບຄົວຍາແມ່ລັດສະໝີ ລູກຫຼານຍາແມ່ລັດສະໝີ ພັດທະລັງສີ ຍາດຕິທຳທຸກໆຄອບຄົວ ທີ່ມາຮ່ວມບຳເພັນບຸນກຸສົນ ທີ່ວັດລາວພຸດທາລາມແຫ່ງນີ້. ທາງຄະນະທ່ານເຈົ້າພາບໄດ້ບອກບຸນໄປຫາ ສົ່ງພາລະໄປໃຫ້ ອາລົມໂປະຂ່າວ ໄດ້ສົ່ງຂ່າວບຸນໄປຫາ ທຸກທ່ານກໍໄດ້ມາຮ່ວມເຮັດບຸນໃນມື້ນີ້. ຈະຂໍນ້ອມຈິດອະທິຖານບຸນກຸສົນທັງຫຼາຍທັງປວງເຫຼົ່ານີ້ ໄປເຖິງດວງຈິດວິນຍານຂອງຍາແມ່ລັດສະໝີ ພັດທະລັງສີ. ຫາກດວງຈິດວິນຍານຂອງຍາແມ່ໄປຢູ່ບ່ອນໃດ ສະຖານທີ່ໃດໆ ກໍຂໍໃຫ້ຮັບຮູ້ເອົາສ່ວນບຸນສ່ວນກຸສົນ ທີ່ລູກໆຫຼານໆ ຍາດຕິທຳທັງຫຼາຍ ໄດ້ສົ່ງບຸນໄປຫາ ສົ່ງພາລະໄປໃຫ້. ຫາກດວງຈິດວິນຍານຂອງຍາແມ່ ຫາກຢູ່ບ່ອນທຸກ ກໍຂໍໃຫ້ພົ້ນຈາກທຸກ, ຫາກຢູ່ບ່ອນມີ ຄວາມສຸກແລ້ວ ຂໍໃຫ້ມີຄວາມສຸກຍິ່ງຂຶ້ນໄປຕາບຕໍ່ເທົ່າ ເຂົ້າສູ່ສວງສະຫວັນ ແລະ ນິບພານ. ຂໍອວຍພອນໃຫ້ແດ່ບັນດາທ່ານເຈົ້າພາບເຈົ້າສັດທາທັງຫຼາຍ ຈົ່ງມີຄວາມສຸກຄວາມຈະເລີນ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ຈະເລີນດ້ວຍຊັບຍົດໄມຕີຈິດ ມິດຕະພາບ ຄວາມຮັກອັນອົບອຸ່ນ ໃນຄອບຄົວ ໃນວຽກງານ ໃນສັງຄົມ. ສຸດທ້າຍ ຂໍໃຫ້ຈິດໃຈຂອງທ່ານທັງຫຼາຍ ຈົ່ງສະອາດ ສະຫວ່າງ ສະຫງົບ ພົບມັກຄານບໍລິບູນ ແລະ ສົດໃສ ເສັ້ນຊີວິດຂອງທ່ານໃຫ້ສົດຊື່ນດັ່ງດວງໄຟ ສ່ອງທາງໄປດັບເບື່ອແຫ່ງຄວາມທຸກ ບັນຫາຂອງຫົວໃຈຈົ່ງສິ້ນໄປ. ຄຸນພະພຸດໃຫ້ມານຳຄ້ຳ ຄຸນພະທຳໃຫ້ມານຳສົ່ງ ຄຸນພະອະລິຍະສົງຈົ່ງປົກປ້ອງທ່ານທັງຫຼາຍ ໃຫ້ມີຄວາມສຸກຄວາມຈະເລີນ ມີອາຍຸ ວັນນະ ສຸຂະ ພະລະ ທຸກທ່ານທຸກຄົນເທີ້ນ. ສາທຸ ສາທຸ ສາທຸ. ເອົາ ຕໍ່ໄປຈະຝາກວ່າຈະຂໍເທດສອງກັນ. ຕໍ່ໄປທິບພະມົນຄາຖາ ເຈົ້າພາບເຈົ້າສັດທາກະກຽມຫວ່ານຝົນຫາແກ້ວເດີ ບັດນີ້ເດີ. ເອົາ ກ່ອນອື່ນ ລົງຊີວິດຕໍ່ໄປ ເພື່ອປະໂຫຍດແຫ່ງຄວາມສຸກ ຄວາມຈະເລີນ. ສາທຸ. ຂໍຄວາມສະຫງົບ ຂໍໃຫ້ຕັ້ງຈິດຕັ້ງໃຈຟັງເດີ. ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຈິດໃຈເປັນຄົນກວ້າງ ຈິດໃຈຄືມະຫາສະໝຸດ ເພິ່ນວ່າ ທຳໃຈໃຫ້ສະບາຍເດີ ລູກຫຼານແມ່ຕູ້ໃຫຍ່ ແມ່ຕູ້ລັດສະໝີ ທຳໃຈ. ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສ່ວນຢາດນ້ຳເດີ ອິມິນາ ປຸນຍະກັມເມນະ ອຸປັດຊາຍະ ຄຸນຸດຕະລາ ຈະ ມາຕາ ປິຕາ ຈະ ຍາຕະກາ ປິຍາ ມາມັງ ສຸລິໂຍ ຈັນຕິມາ ລາຊະ ຄຸນາວັນຕາ ນາລາ ປິຈາ ພະມາ ມາລາ ຈະ ອິນທາ ໂລກາປາລາ ຈະ ເທວະຕາ ນະໂມ ເມດຕາ ມະນຸດສາ ທຳມະສັດທາ ເວລິກາ ປິຈາ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງ ຕັງ ເກຕຸງ ເກປັງ ປະເປຕະ ໂອມະຕັງ ອິມິນາ ປຸນຍະກັມເມນະ ອິມິນາ ອຸດທິເສນະ ຈາຕິປະ ສຸລະເທ ເທວະ ຈັນຕຸປະທານະ ເສນານະ ເຫ ຍາວະ ນິບພານະໂຕ ມະມັງ ລັກຂັນຕຸ ສັບພະທາ ເຍວະ ຍັດສະ ສັດໂຕ ພະເວ ພະເວ ໂຫ ສຸຈິນນາ ສັນຕິ ພະຍາ ສັນນິໂກ ວິຍາ ວິຍາ ມາລາ ລະພັນຕຸ ໂນ ກັນຕຸ ຈາລິເຍ ສຸເມ ພຸດທາທິພາວາໂລ ນາໂຖ ທຳໂມ ນາໂຖ ວະລຸ ທຳໂມ ນາໂຖ ປັດເຈກະພຸດໂທ ເຕສຸ ທຳມານຸພາເວນະ ມາໂລກັດສັງ ລະພັນຕຸ ມາ ທຸກຂາພັດຕາ ຈະ ນິ ທຸກຂາ ພະຍາພັດຕາ ຈະ ນິ ພະຍາ ໂສກາພັດຕາ ໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອຳເຫຫິ ສຳປະທັງ ປຸນຍັງ ສຳປະທັງ ສັບເພ ເທວານຸໂມທັນຕຸ ສັບເພ ສັດຕາ ເວລາ ໂຫນຕຸ ສັບເພ ສັດຕາ ພະຍາພັດສາ ໂຫນຕຸ ສັບເພ ສັດຕາ ອະນິກາ ໂຫນຕຸ ສັບເພ ສັດຕາ ສຸຂີ ອັດຕານັງ ປະລິຫາຣັນຕຸ ສຸຂີ ສຸຂີ ສະດັນໂຕ ໂພທິຍາ ມູເລ ສາກະຍານັງ ນັນທິວາທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຈິຕະປະລັງເກ ສິເຕ ປະທະວິໂພຄາເລ ອະພິເສເກ ສັບພະພຸດທານັງ ອັງຄະພັດໂທ ປະໂມທັນຕິ ສຸນະຄັດຕາ ສຸມັງຄະລັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸມະໂຫໂຕ ຈະ ສຸເຍທັງ ບຣຳມະຈາລິສຸ ປະທາທິນັງ ກາຍະກຳມັງ ວາຈາກຳມັງ ປະທາທິນັງ ປະທາທິນັງ ມະໂນກຳມັງ ປະນີທິເຕ ປະທາທິນາ ປະທາທິນານິ ກະຕະວານະ ລະພະ ປະທະຂິເນ ມະສະມິງ ຫົກຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນກຳແພງແກ້ວທັງເຈັດຊັ້ນ ມາປ້ອງກັນຫ້ອມລ້ອມຮອບຄອບທົ່ວ ນັນຕາລາສະເສມານາທິເສ ສະມັນຕາ ສະຕະໂຍ ສະຫັດສະຕະສະຫັດສານິ ພຸດທາສາລະປະນິ ທິເຕ ລາຄັນຕຸ ສຸລາຄັນຕຸ ອິມະສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນກຳແພງແກ້ວທັງເຈັດຊັ້ນ ມາປ້ອງກັນຫ້ອມລ້ອມຮອບຄອບທົ່ວ ນັນຕາລາສະເສມານາທິເຕ ສະມັນຕາ ສະຕະໂຍ ສະຫັດສະຕະສະຫັດສານິ ທຳມາສາລະປະນິທິເຕ ລາຄັນຕຸ ສຸລາຄັນຕຸ ອິມະສະມິງ ຈັກກະວານທັງແປດທິດ ປະສິດທິ ຈົ່ງມາເປັນກຳແພງແກ້ວທັງເຈັດຊັ້ນ ມາປ້ອງກັນຫ້ອມລ້ອມຮອບຄອບທົ່ວ ອະນັນຕາລາສະເສມານາທິເຕ ສະມັນຕາ ສະຕະໂຍ ສະຫັດສະຕະສະຫັດສານິ ປະທິກາພຸດທາສາລະປະນິທິເຕ ລາຄັນຕຸ ສຸລາຄັນຕຸ ອິມະສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນກຳແພງແກ້ວທັງເຈັດຊັ້ນ ມາປ້ອງກັນຫ້ອມລ້ອມຮອບຄອບທົ່ວ ອະນັນຕາລາສະເສມານາທິເຕ ສະມັນຕາ ສະຕະໂຍ ສະຫັດສະຕະສະຫັດສານິ ສັງຄາສາລະປະນິທິເຕ ລາຄັນຕຸ ສຸລາຄັນຕຸ ໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ໂຕ ລັດຕະຍັດສະ ມາຄະໂຍ ມາວະໂຍ ຕຸຍຫັງ ມາຈະໂກເຈ ອຸປັດທະໂວ ຍະຖາ ສັດຕະລະວັດສະເນ ເວສັນຕະລະສາຄະເລ ປະວັດສັນຕຸຕິ ໂພ ສາທະໂວ ດູລະສຳປຸລິສະເຈົ້າທັງຫຼາຍ ໂກເຈ ອຸປັດທະໂວ ອັນວ່າຄວາມກັງວົນອຸ່ນຕາຍ ອັນໃດອັນໜຶ່ງກໍດີ ກໍຢ່າໄດ້ບັງເກີດມີແກ່ທ່ານເຖີດ ໂກເຈ ປະລິໂພໂຄ ອັນວ່າ ເຂົ້າຂອງເຄື່ອງບໍລິໂພກອັນໃດອັນໜຶ່ງກໍດີ ມາຄະໂຍ ມາວະໂຍ ກໍຢ່າໄດ້ສ້ຽງໄດ້ໝົດໄປແກ່ທ່ານເຖີດ ທ່ານຍາທາລານີ ອັນວ່າຂອງແຖວເຂົ້າເປືອກ ແລະ ເຂົ້າສານທັງຫຼາຍ ກໍຈົ່ງຕົກລົງມາຢ່າຍັງ ເປຍລະລະເຕັມໃນສາລາອົງທຳທີ່ນີ້ນັ້ນແລກໍຂ້າເທີດ ໂກເຈ ປະລິໂພໂຄ ອັນວ່າເຂົ້າຂອງກອງແກ້ວອັນໃດອັນໜຶ່ງກໍດີ ກໍຢ່າໄດ້ບອກໃຫ້ມີໄປແກ່ທ່ານເທີດ ການຈານີ້ ອັນວ່າເງິນແລະຄຳທັງຫຼາຍ ກໍຈົ່ງຕົກລົງມາຄະເລຍະຍັງ ເປຍລະລະເຕັມໃນສາລາອົງທຳທີ່ນີ້ນັ້ນແລກໍຂ້າເທີດ ໂກເຈ ອຸປັດທະໂວ ອັນວ່າ ອຸປັດທະວະ ເຫດຮ້າຍອົດຕາຍອັນໃດອັນໜຶ່ງກໍດີ ກໍຢ່າໄດ້ສ້ຽງໄດ້ໝົດໄປແກ່ທ່ານເທີດ ອັນໜຶ່ງ ໂກເຈ ປະລິໂພໂຄ ອັນວ່າເຂົ້າຂອງເຄື່ອງບໍລິໂພກທີ່ໄດ້ເສຍສະຫຼະວາງໃຫ້ເປັນທານໄປແລ້ວ ອັນໃດອັນໜຶ່ງກໍດີ ຂໍຢ່າໄດ້ບັງເກີດມີແກ່ທ່ານເທີນ ອັນວ່າກັດຈະນາຄີລິສັງກະໂສ ອັນວ່າດອຍຄຳອັນສູງໄດ້ 8 ສອກ ກໍຍ່ອມເກີດມີໃນຄຳນາເຮືອນແຫ່ງເຈົ້າມູນລາຊະຕາ ກໍມີດ້ວຍປະການສະນັ້ນເທີນ ອັນວ່າອຸປັດຖະວາ ອົນຕາຍອັນໃດອັນໜຶ່ງກໍດີ ກໍຢ່າໄດ້ບັງເກີດມີແກ່ທ່ານເທີນ ອີກປະການໜຶ່ງ ອັນວ່າວັດຖຸເຂົ້າຂອງເຄື່ອງບໍລິໂພກອັນໃດອັນໜຶ່ງກໍດີ ທີ່ໄດ້ເສຍສະຫຼະວາງໃຫ້ເປັນທານໄປແລ້ວ ກໍຢ່າໄດ້ມອບໃຫ້ແກ່ທ່ານເທີນ ສັດຕະລາວາສະນີ ອັນວ່າອາພອນແກ້ວເຈັດປະການ ຄືວ່າ ແກ້ວພະທຳມະລານ ເຫຼືອມເຫຼືອຕາ ແກ້ວພິລາງາມພົນພົງ ແກ້ວປະພານມີແສງເຮືອງຮຸ່ງ ແກ້ວມະນີພົງລັດສະໝີ ແກ້ວພິທູນມີຄຳອ້າງ ແກ້ວວະຊິລະດາບອາພາ ແກ້ວມຸກດາ ງາມສອຍສອດ ເງິນຄຳສ່ວນເຫຼືອຫຼາຍ ກໍຈົ່ງຕົກລົງມາຢ່າຢັ້ງຢ່າເຕັມກະເປົາ ບໍ່ອອກແຕ່ອອກ ບໍ່ທຸກຄົນນັ້ນແຫຼະ ກໍທ່ານເທີນ ເອສະນາປະລິໂຍສະເນ ໄດ້ມາແລ້ວໂດຍທາງພະທຳມະເທສະນາ ຂໍໃຫ້ເຈົ້າມູນລາຊະຕາ ພ້ອມດ້ວຍສັດທາຍາດໂຍມທັງຫຼາຍ ທີ່ໄດ້ມາທຳບຸນໃນວັນນີ້ ຂໍໃຫ້ທ່ານທັງຫຼາຍຈົ່ງໄດ້ດັ່ງຄຳມາຄຳປາດຖະໜາ ສົມດັ່ງກ່າວມາແລ້ວນີ້ທີນາ ສາທຸ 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 ອັນນີ້ຂໍເຊີນ ອັນນີ້ຫຼັງຈາກເສັດພິທີແລ້ວກໍພາກັນເກັບຕົ້ນເງິນ. ສັດທາເພິ່ນຫຼາຍເດີ ບໍ່ເປັນທຳມະດາ ເພິ່ນຄອບຄົວໃຫຍ່ເນາະ ເກັບຫຼາຍເງິນຈອງ ຄອບຄົວໃຫຍ່ ໃນກອງບໍ່ເກັບດອກ ຈະເກັບເອົາຊື້ເອົາຕັ້ງໄວ້. ຄອບຄົວໃຫຍ່ເພິ່ນມີສັດທາຫຼາຍ ກໍເລີຍວ່າມີຕົ້ນຫຼາຍ. ກໍເປັນເງິນ ເງິນອັນນີ້ເປັນເງິນເຂົ້າວັດເຂົ້າວາເຮົານີ້ແຫຼະ ເງິນກິນທານ. ແຕ່ຢາກດ້ວຍມານັບເງິນ ເພິ່ນວ່າ ອາຈານ ແລະກະທຳເຂົ້າວັດໃນງານມື້ນີ້ ລວມປັດໄຈທັງໝົດໄດ້ຢູ່ 14,000 ກັບ 20 ໂດລາເນາະ. ກະສາທຸ ອະນຸໂມທະນາເດີ. ອະນຸໂມທະນາຖວາຍປັດໄຈໃຫ້ແກ່ທາງຄ່ານ້ຳຄ່າໄຟສາມວັດເນາະ ວັດລະ 500 ແລະຖວາຍໃຫ້ທາງວັດພຸດທະປະທີບເນາະ ວັດທ່ານຫຼວງກະວັດ 500 ແລະກະຖວາຍໃຫ້ແກ່ທາງວັດລາວໂພທາລາມຂອງເຮົາ ທີ່ວ່າສ້າງພະຍານາກ ແລະກະຄ່ານ້ຳຄ່າໄຟ ແລະກະລວມປັດໄຈທັງໝົດນີ້ຢູ່ທີ່ 8,000 ເນາະ 8,320 ໂດລາເຂົ້າ ສຳລັບທາງວັດລາວໂພທາລາມຂອງເຮົາ ແລະກະຖວາຍປັດໄຈໂມທະນາໃນງານບຸນພະເວດຢູ່ທີ່ປະເທດລາວນະຄູບາ 1,000 ໂດລາເນາະ ອະນຸໂມທະນາສາທຸເດີ ທີ່ໄດ້ເປັນເຈົ້າພາບເຈົ້າສັດທາບຸນນຳກັນ ແລະກະຖວາຍສ້າງຫໍກອງ ສ້າງກອງເນາະ ນຳອາຈານສຳລານອີກ 1,500 ໂດລາ ສາທຸ ແລະກະຖວາຍແຖມສົມພານເນາະ ໃຫ້ຂ້າພະຍາແດ່ຄູບາອາຈານ ພະອາຈານບຸນທະວີ ແລະກະພະອາຈານເອກະໄຊ ອົງລະ 300 ສາທຸ ແລະກະຖວາຍຄູບາອາຈານຢູ່ວັດເຮົາອີກ ອົງລະ 300 ສາທຸ ແຖມສົມພານອັນນີ້ເດີ ອະນຸໂມທະນານຳເຈົ້າພາບເຈົ້າສັດທາ ແລະກະສ້າງພະຍານາກເນາະ ປະຕູໂຂງທາງເຂົ້າວັດລາວໂພທາລາມຂອງເຮົາ ເປັນປັດໄຈຢູ່ 1,500 ໂດລາເດີ ສາທຸ ນີ້ປັດໄຈລວມທັງໝົດນີ້ 14,020 ໂດລາເນາະ ສ່ວນລວມກໍໄດ້ເຫຼືອຢູ່ 14,000 ກັບ 20 ໂດລາ ປັດໄຈເງິນຕົວຈິງເລີຍເນາະ ສາທຸ ອະນຸໂມທະນາບຸນກັນເດີ ໝົດທຸກຜູ້ທຸກຄົນເດີ ລູກຫຼານຍາດຕິພີ່ນ້ອງທັງຫຼາຍ ຄອບຄົວພັນທະລັງສີ ໃຫ້ມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນຕະຫຼອດໄປ ລ່ຳລວຍ ລ່ຳລວຍເດີ ສາທຸ. ສຳເລັດຈົບງາມ ໃຫ້ເປັນສະພານບຸນ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ສຸຂະພາບແຂງແຮງ ເບິດສູ່ຜູ້ສູ່ຄົນ ຍາດໂຍມທັງຫຼາຍທີ່ໄດ້ມາຮ່ວມບຸນນຳກັນ ກໍຂໍໃຫ້ມີອາຍຸໝັ້ນຂວັນຍືນເດີ ພໍ່ແມ່ເດີ ສາທຸ ຖືວ່າສຳເລັດເສັດສິ້ນ ຊ່ອຍກັນມາຮຽນມາຫາທີ່ເນາະ ສາທຸ ສາທຸຫຼາຍໆເດີແມ່ເດີ ເອົາ ເພິ່ນໄດ້ໃຫ້ເຄນເງິນນຳກັນໝົດທຸກຄົນເດີ ມາເດີ ມາເດີ ຕໍ່ ຕໍ່ກັນລະກໍໄດ້ ສູງແທ້ ເຫັນໜ້າອາຈານເລີຍ ເອົາ ອະນຸໂມທະນານຳເຈົ້າພາບເຈົ້າສັດທາ ຄອບຄົວພັນທະລັງສີ ລູກຫຼານເບິດສູ່ຜູ້ສູ່ຄົນ ໂມທະນາປັດໄຈເຂົ້າໃນວັດລາວພຸດທາລາມຂອງເຮົາ ໃນງານບຸນມື້ນີ້ຄົບຮອບ 100 ວັນເນາະ ເພື່ອອຸທິດບຸນກຸສົນຖວາຍໃຫ້ແມ່ຍາລັດສະໝີ ພັນທະລັງສີ ກໍຂໍໃຫ້ເປັນສະພານບຸນສະພານແກ້ວ ໃຫ້ມີແຕ່ຄວາມສຸກຄວາມຈະເລີນ ອະນຸໂມທະນານຳກັນເດີແມ່ເດີ ສາທຸ ສາທຸ.